ຫຼອດທີສາມ ຫຼອດທີສີ່ ກຳລັງລໍພີ່ນ້ອງເນາະ. ຖືວ່າຜ່ານໄປຊົ່ວໂມງປາຍແລ້ວ. ທາງແມ່ນີ້ກໍເພິ່ນກໍບໍ່ໄດ້ແນະນຳວ່າໃຫ້ເອົາມົດລູກອອກເດ້. ອັນນີ້ເພິ່ນຊິຮັກສາກ່ອນຊັ້ນບໍ່? ເພິ່ນກໍແນະນຳແຄ່ວ່າໃຫ້ຜ່າຕັດນ້ອຍ ແບບວ່າຜ່າຕັດແບບ ອັນນີ້ເພິ່ນຮ້ອງເຊັນເຊີບໍ່? ເຊັນເຊີ. ເລື່ອງເຈັບໄຂ້ນີ້ບໍ່ໄດ້ຄ່ອຍເປັນເດ້ ມາເປັນແຕ່ເລື່ອງດຽວນີ້. ເຮົາຊິຕາຍກໍຕາຍໄດ້ໂລກດຽວນີ້ແຫຼະ ແມ່ນປິວ ຄິດແນວນີ້ແຫຼະ. ມັນເປັນບໍ່ເຊົາເນາະ ເຮົາຊິຕາຍກໍຕາຍໂລກດຽວນີ້ແຫຼະ. ບໍ່ແມ່ນ ເດ້ ບາດນີ້ເນາະ. ມີແຕ່ແນວເຄັມແນວກິນບໍ່ໄດ້ພີ່ນ້ອງເອີຍເນາະ. ເວົ້າກັບຄົນເຈັບຄົນປ່ວຍນີ້ ທາງແພດເພິ່ນກໍວ່າໃຫ້ກິນແຕ່ຂອງພວກຂອງຈືດ ຫຼືວ່າເຂົ້າຕົ້ມ ຫຼືວ່າເປັນພວກປາພີ່ນ້ອງເນາະ. ສຳລັບທາງແມ່ນ້ອງເປວ ພໍດີນີ້ກໍຊື້ມາກໍຢ້ານບໍ່ໄດ້ກິນຊ້ຳນີ້ພີ່ນ້ອງ ບໍ່ຮູ້ວ່າຊິກິນໄດ້ຫຼືບໍ່ ເພາະວ່າເຜັດເຄັມຈືດ ລົດຈັດນີ້ກິນບໍ່ໄດ້ວ່າຊັ້ນເນາະ. ອັນນີ້ກໍໜ້າຈະເຄັມ ອັນນີ້ກໍພີ່ນ້ອງເອີຍ ໄຂ່ປີ້ງຢ້ານເຄັມ ເປັນພວກປີ້ງຍ່າງນີ້ຍັງໜັກ ອັນນີ້ຕາມທີ່ພໍ່ນ້ອງເປວວ່ານີ້ພີ່ນ້ອງເນາະ. ມີແຕ່ວ່າກິນເອງເທົ່ານັ້ນແຫຼະພີ່ນ້ອງເນາະ. ກໍຖືວ່າມາຕໍ່ກັນເນາະ ມື້ເຊົ້ານີ້ກໍໄປຢ້ຽມຢາມທາງອ້າຍອາດພີ່ນ້ອງເນາະ ຜ່ານໄປ 3-4 ຊົ່ວໂມງ. ວັນນີ້ກໍມາຢູ່ໜ້າໂຮງໝໍເນາະ ທີ່ເຮົາມາມື້ວານນີ້ແຫຼະພີ່ນ້ອງເນາະ ກ່ຽວກັບຮັກສາພາຍໃນ. ມື້ນີ້ກໍມາຕິດຕາມອາການນຳກັນອີກເນາະ ສຳລັບທາງແມ່ນ້ອງເປວ. ມື້ວານນີ້ກໍໄດ້ເລເຊີເນາະ ແລ້ວກໍໃສ່ຢາໄປແດ່ ມື້ນີ້ກໍຄືກັນພີ່ນ້ອງເນາະ. ຕອນນີ້ກໍລໍໃສ່ຢາ ໃສ່ນ້ຳເກືອຢູ່ເນາະ ປະມານສີ່ຂວດພີ່ນ້ອງເອີຍ. ດຽວຕິດຕາມອາການເບິ່ງ ຖາມທາງແມ່ນ້ອງເປວພີ່ນ້ອງເນາະ ອາການບໍ່ຮູ້ວ່າຊິເປັນຈັ່ງໃດເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຊ່ວງນີ້ກໍນີ້ແຫຼະພີ່ນ້ອງເນາະ ກໍຢູ່ໃນຄອບໃນຄົວ ອັບເດດສະຫຼັບໝູນວຽນນຳກັນ ມື້ນີ້ກໍພີ່ນ້ອງເນາະ ເປັນກຳລັງໃຈໃຫ້ເນາະ. ກ່ອນອື່ນກໍທາງພໍ່ນ້ອງເປວເນາະ ຕ້ອງຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ ແລ້ວກໍ FC ຫຼາຍໆເດີເນາະ ທີ່ໃຫ້ຄວາມເປັນຫ່ວງເປັນໃຍເນາະ ສຳລັບທາງຄອບຄົວເນາະ ກໍໂທມາທາງລາຍນຳແດ່ ແລ້ວກໍທາງແຊັດ ແລ້ວກໍທາງເຟສບຸກເນາະ ກໍຖືວ່າຫຼາຍຊ່ອງທາງ. ຫຼັກໆເລີຍກໍໃນຄອມເມັນ ຫຼືວ່າໃນຊ່ອງຢູທູບເນາະ ທີ່ເພິ່ນໃຫ້ກຳລັງໃຈມາເນາະ. ຂອບອົກຂອບໃຈຫຼາຍໆເດີພີ່ນ້ອງເດີເນາະ ທຸກແຮງທຸກກຳລັງໃຈເນາະພີ່ນ້ອງເນາະ. ກະທາງແພດເພິ່ນບອກວ່າໃນໄລຍະ 5 ມື້ພີ່ນ້ອງເອີຍເນາະ 5 ມື້ນີ້ ຮັກສາປິ່ນປົວໂຕນີ້ອາດຈະຫາຍຂາດ 100% ວ່າຊັ້ນເນາະ. ເພາະວ່າຜູ້ຊຽງຖາມລາຍລະອຽດມາເບິດແລ້ວເນາະ ເພິ່ນກໍໃຊ້ເລເຊີແບບປາດຫັ້ນແຫຼະພີ່ນ້ອງເນາະ ບໍ່ໄດ້ຜ່າຕັດພີ່ນ້ອງ ໃຊ້ເລເຊີຜ່ານ້ອຍ. ອາການລາວກໍມື້ຄືນນີ້ກໍຖືວ່າຍ່າງກໍທຳມະດາພີ່ນ້ອງ ບໍ່ຖືກັບເຈັບເນາະ ກໍທຳມະດາ ເຈັບແດ່ກໍແບບພໍປະຄອງຕົວເອງໄດ້ນະພີ່ນ້ອງເນາະ ບໍ່ວ່າມັນບໍ່ແມ່ນຜ່າແຜໃຫຍ່ເນາະ. ກໍຊິຈັ່ງໃດພີ່ນ້ອງເນາະ ບາງພີ່ນ້ອງເນາະ ຫຼືວ່າທາງຜູ້ໃຫຍ່ໃຈບຸນເນາະ ເພິ່ນກໍໂທມາຫຼິ້ນເນາະ ທາງ FC ໂທມາຖາມ ເພິ່ນກໍວ່າຫຼາຍຄົນກໍ ຫຼາຍພີ່ນ້ອງເພິ່ນກໍວ່າ ຫຼັກໆເລີຍເພິ່ນຢາກໃຫ້ຜ່າມົດລູກອອກ ຢາກໃຫ້ຍົກອອກເລີຍ. ແຕ່ວ່າກະຂັ້ນຕອນທີ່ທາງແມ່ນ້ອງເປວເປັນໃນຕອນນີ້ນີ້ ເປັນໃນໄລຍະ 4 ກະທາງແພດເພິ່ນວ່າຮັກສາໄດ້ພີ່ນ້ອງເນາະ ຮັກສາໄດ້ ແຕ່ວ່າກະຕາມທີ່ເພິ່ນໃຫ້ຄວາມປະກັນມາພີ່ນ້ອງເອີຍເນາະ ທາງພໍ່ນ້ອງເປວກໍບໍ່ຮູ້ວ່າຊິບອກວ່າຫາຍ 100% ກໍຍັງບໍ່ແນ່ນອນ ເພາະວ່າກໍຍັງບໍ່ທັນໄດ້ໄປຂັ້ນຕອນນັ້ນນະພີ່ນ້ອງເອີຍເນາະ. ກໍທາງໝໍເພິ່ນຢືນຢັນມາແບບນີ້ພີ່ນ້ອງເນາະ ຖ້າບໍ່ເຊົາຫຼືວ່າຈັ່ງໃດກໍຈັ່ງວ່າກັນອີກບາດນີ້ເນາະ ຫຼືວ່າສຸດແລ້ວນີ້ກໍພີ່ນ້ອງເນາະ ວ່າກະການໃຊ້ຈ່າຍກະສູງພີ່ນ້ອງເອີຍ ຍອມຮັບຢູ່ວ່າສູງເນາະ 25 ລ້ານກີບ. ພີ່ນ້ອງຖາມມາກະ ຖ້າເປັນເງິນບາດນີ້ກະຊິຕົກຢູ່ປະມານ 40,000 ບາດ ເນາະ. ມື້ວານນີ້ກໍຈ່າຍໄປແລ້ວ 17 ລ້ານກີບ ແລະ ມື້ນີ້ກໍຈ່າຍອີກ 2 ລ້ານເນາະ 2 ລ້ານກີບ. ກໍມາສອງມື້ ເທົ່າກັບຕ້ອງມາໂຮງໝໍຢູ່ນີ້ເນຍ ພາຍໃນຫ້າມື້ພີ່ນ້ອງເນາະ. ມາຕອນເຊົ້າ ຫຼືວ່າຕອນທ່ຽງ ມາໃສ່ນ້ຳເກືອ ແລ້ວເພິ່ນກໍຊິລ້າງແຜເນາະ. ແລະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ຕິດຕາມນຳກັນເດີພີ່ນ້ອງເດີເນາະ. ບໍ່ແຊງກໍຫຼາຍຄົນຫຼາຍພີ່ນ້ອງ ກ່ຽວກັບສຸຂະພາບຮ່າງກາຍ ອາດຈະເປັນກັນສູ່ຄົນເນາະ ແຕ່ວ່າບາງຄົນນີ້ອາດຈະບໍ່ຮູ້ວ່າຈະເປັນນານ ຫຼືວ່າເປັນຊ້າ ຫຼືວ່າເລັວເນາະ. ມັນກໍຂຶ້ນຢູ່ກັບຮ່າງກາຍແຕ່ລະບຸກຄົນກໍບໍ່ຄືກັນພີ່ນ້ອງ. ອາດຈະເກີດຈາກຕິດເຊື້ອ ໄປຫ້ອງນ້ຳຫ້ອງໃນໃນສາທາລະນະ ຫຼືວ່າຫຼາຍສິ່ງຫຼາຍຢ່າງເນາະ ມັນກະແລ້ວແຕ່ມຸມມອງພີ່ນ້ອງເນາະ. ອັນນີ້ແຕ່ວ່າທາງແມ່ນ້ອງເປວເພິ່ນເປັນມານີ້ 5 ປີແລ້ວພີ່ນ້ອງ ຕັ້ງແຕ່ຄອດທາງນ້ອງເອເບວມາເນາະ ຕັ້ງແຕ່ຢູ່ທາງຝັ່ງໄທພຸ້ນແຫຼະພີ່ນ້ອງ. ແຕ່ມາແລ້ວກະມີອາການຕົກລົງຂາວມາເລີຍ ໄດ້ຮັກສາປິ່ນປົວມາຕະຫຼອດ ກໍຍັງບໍ່ຫາຍບໍ່ດີບໍ່ເຊົາ. ກະນີ້ແຫຼະພີ່ນ້ອງເອີຍເນາະ ລອງບໍ່ຊຽງກໍຕິດຕາມທາງເພຈເພິ່ນວ່າ ພີ່ນ້ອງໃຜມາຮັກສາປິ່ນປົວຢູ່ນີ້ກໍວ່າຫາຍດີຫາຍຂາດຫາຍເຊົາ ກໍເລີຍຢາກລອງມານີ້ເບິ່ງບາດນີ້ພີ່ນ້ອງເນາະ. ເອົາ ເອົາແຫຼະພີ່ນ້ອງເອີຍ ກໍຕິດຕາມນຳກັນ ດຽວຈັກໜ້ອຍຊິເຂົ້າໄປຫາລາວກ່ອນພີ່ນ້ອງເອີຍ. ຢູ່ໃນພຸ້ນລະແມ່ນ້ອງເປວ ກິນເຂົ້າກ່ອນ ບໍ່ໄຫວແລ້ວ. ເພື່ອສຸຂະພາບຮ່າງກາຍນີ້ ເປັນຜູ້ຊາຍຍັງໄຄຢູ່ເດ້ພີ່ນ້ອງເອີຍເນາະ. ບໍ່ຊຽງບໍ່ແມ່ນເວົ້າເດ້ ເປັນຜູ້ຊາຍນີ້ຖືວ່າແສນລາບປະເສີດເດ້ພີ່ນ້ອງ ສຸດເລີຍເດ້ ສຳລັບທາງບໍ່ຊຽງນີ້ ຖ້າວ່າເປັນຜູ້ຊາຍນີ້ ມາຄິດເຫັນເປັນທາງຜູ້ຍິງໂດດ ເພິ່ນລຳບາກ ຄິດໂດດ ໂອ້ຍ ເມື່ອຍແຮງ ຄິດນຳກະສຸດແລ້ວພີ່ນ້ອງ ເປັນຜູ້ຊາຍນີ້ ຢ່າໄປຕິຢ່າໄປວ່າເພິ່ນເດ້ພີ່ນ້ອງເອີຍເນາະ. ຜູ້ຍິງນີ້ຖືວ່າສຸດແລ້ວບໍ່ຊຽງ. ສະເພາະຄອດລູກຄອດເຕົ້າອອກມານີ້ກໍພໍແຮງແຫຼະ ມາເຈີໂຕນີ້ອີກນະພີ່ນ້ອງເອີຍເນາະ. ຖືວ່າຫຼາຍຢ່າງຫຼາຍແນວ ເປັນຜູ້ຍິງນີ້ພີ່ນ້ອງເຂົ້າໃຈຢູ່ເນາະ ຈະອົດສຸດໆແລ້ວ. ຜູ້ຊາຍນີ້ຍັງທຳມະດາເລີຍພີ່ນ້ອງເອີຍເນາະ. ສ່ວນຫຼາຍບໍ່ຄ່ອຍດອກພີ່ນ້ອງເອີຍເນາະ ຜູ້ຊາຍນີ້ ເພາະວ່າບໍ່ມີມົດລູກ ມີແຕ່ເຮົາຮັກສາດູແລນັ້ນຊື່ໆ. ແຕ່ຜູ້ຍິງມັນກໍຫຼາຍຊ່ອງທາງ ເທື່ອຄອດລູກຄອດຫຍັງມາກໍ ບາງຄົນກໍເປັນຫັ້ນເປັນນີ້ ເປັນລອຍເປັນເປ້ຍ ຄອດລູກມາກໍບາງເທື່ອກໍຍ່າງບໍ່ໄດ້ເລີຍ ເລືອດຕົກ ຢາງອອກ ແລ້ວກໍຈ້ອຍເດືອງແຮງ ບາງຄົນກໍພີ່ນ້ອງ ມັນໂດດ ໂອ້ ຄັນຊິເວົ້າກໍຖືວ່າສຸດໆແລ້ວຜູ້ຍິງນີ້ພີ່ນ້ອງເນາະ. ບໍ່ຊຽງຍົກມືໄວ້ເລີຍ ເພາະວ່າມອງເຫັນນີ້ ໂອ້ຍ ລຳບາກແຮງ. ຂໍອະນຸຍາດກິນໄຂ່ອີກໜ່ວຍໜຶ່ງກ່ອນພີ່ນ້ອງ. ຕອນນີ້ກໍຊິປະມານທ່ຽງ ປະມານທ່ຽງແລ້ວພີ່ນ້ອງ. ກິນຄົນດຽວກໍແຊບຢູ່ໄດ໋ພີ່ນ້ອງ. ພໍລະ ຊິຫາຫຍັງເດ້ໃຫ້ກິນບາດນີ້. ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າເຂົ້າໄປຖາມຕົວຈິງທາງແມ່ນ້ອງເປວພຸ້ນລະ ຢູ່ໃນພຸ້ນລະພີ່ນ້ອງເນາະ ນັ່ງໃສ່ນ້ຳຢາຂ້າເຊື້ອຢູ່ເນາະພີ່ນ້ອງເນາະ. ຫຼອດທີສາມ ຫຼອດທີສີ່ ກຳລັງລໍພີ່ນ້ອງເນາະ. ຖືວ່າຜ່ານໄປຊົ່ວໂມງປາຍແລ້ວ. ຈັ່ງໃດເດ້ບາດນີ້ເນາະ ນັ່ງຢູ່ນີ້ແຫຼະພີ່ນ້ອງ ເພາະວ່າໂຕະໂຊນຂ້າງໃນມັນເຕັມ ຄົນແຂກປ່ວຍເພິ່ນກໍຫຼາຍເນາະ ເລີຍໃຫ້ມານັ່ງຢູ່ນອກພີ້. ເນາະ ເປັນຈັ່ງໃດເຮີ້ຍ? ຮະ? ເອົາ ເບິ່ງເດີ ຕິດໄມກ່ອນ ໄມກໍບໍ່ຄ່ອຍດັງປານໃດ ຄັນບໍ່ຕິດນີ້. ເມື່ອຍບໍ່? ສະບາຍດີ. ເມື່ອຍແລ້ວເນາະ. ຮະ? ເມື່ອຍແລ້ວ. ອັນກັບເຂົ້າເລີຍ ມີແຕ່ຊື້ມາກໍມີແຕ່ແນວເຄັມຊ້ຳ ຊິກິນໄດ້ຢູ່ບໍ່ນະ? ຄົນ ບໍ່ໃຫ້ກິນແນວເຄັມ. ຮະ? ເພິ່ນບໍ່ໃຫ້ກິນແນວເຄັມ. ເພິ່ນບໍ່ໃຫ້ກິນເຄັມບໍ່? ໃຫ້ກິນຫຍັງຊະບາດນີ້? ເພິ່ນໃຫ້ກິນອາຫານພວກຍ່ອຍງ່າຍ. ເຂົ້າຕົ້ມບໍ່? ເຂົ້າຕົ້ມປາ ເຂົ້າຕົ້ມເຄັມນີ້ກໍບໍ່ໄດ້. ມີແຕ່ຕົ້ມປານະ ມີຢູ່. ຕົ້ມປາ ແຕ່ວ່າຕ້ອງຢູ່ໃນຮ້ານຄ້າພຸ້ນແຫຼະ ບໍ່ໄດ້ຊື້ມາ. ເບິດແລ້ວເນາະ ເບິດທີສີ່ເນາະ. ສຸດທ້າຍບັດທີສີ່. ຂົມເບິດປາກຄໍ. ຂົມບໍ່? ໃສ່ນ້ຳໄດ້ກິນບໍ່? ອັນນີ້ນ້ຳໄປໃສ? ບໍ່ແມ່ນ ຈັກນ້ຳບໍ່ໄດ້ ມານັ່ງແທນທີ່ເພິ່ນຊື່ໆ ເອົາບໍ່ນ້ຳ ກິນໄດ້ຊະເນາະ. ເອົານ້ຳມາກ່ອນ ດຽວໄປຫຍິບນ້ຳບໍ່ໄດ້ເລີຍເນາະ. ໂອ້ ເນາະ ອັນໃສ່ນີ້ແລ້ວກໍຕ້ອງຂຶ້ນໄປໂຕນີ້ບໍ່ບາດນີ້ນະ? ຂຶ້ນໄປລ້າງແຜ. ຂຶ້ນໄປລ້າງແຜ. ນັ່ງໄດ້ບໍ່ ຊົ່ວໂມງກວ່າ. ໂອ້ ເກືອບ 2 ຊົ່ວໂມງເນາະ. 2 ຊົ່ວໂມງພຸ້ນໃດ໋ ກວດລະ 2 ຊົ່ວໂມງພຸ້ນແຫຼະ. ໃຫ້ແຕ່ວ່າປວດຍ່ຽວແລ້ວເນາະ. ເຂົ້າຫ້ອງນ້ຳບໍ່ຊະ? ຍັງບໍ່ໄດ້ປວດ. ຍັງບໍ່ໄດ້ປວດບໍ່? ໃສ່ຢາເບິດແລ້ວຂຶ້ນໄປລ້າງແຜຕໍ່ ແລ້ວກະຈັ່ງເມືອໄດ້ບາດນີ້. ບ່າຍໂມງພໍດີນະ ເພື່ອແລ້ວ. ຈັກໂມງ? ທ່ຽງໄດ້ແລ້ວນີ້ເນາະ. ທ່ຽງ ທ່ຽງ 19 ນາທີ. ອັນອາການນີ້ຊະ ເປັນຈັ່ງໃດຊະດຽວນີ້ນະ? ຕອນນີ້ ດີຂຶ້ນຢູ່ບໍ່? ທີ່ວ່າເຈັບຊ່ວງເຈັບຫຍັງມັນບໍ່ໄດ້ນັ້ນບໍ່ດຽວນີ້? ກໍເຊົາແລ້ວ. ຮະ? ເຊົາແລ້ວ. ບໍ່ໄດ້ເຈັບຄືແຕ່ເກົ່າບໍ່? ບໍ່ ເມື່ອວານນີ້ປວດແອວ ມື້ນີ້ກໍເຊົາແລ້ວ. ເມື່ອວານນີ້ຍ່າງຊື່ກໍປວດແອວ? ນັ່ງປວດແອວ. ນັ່ງກໍປວດແອວ. ມື້ນີ້ຄືທຳມະດາ ມື້ນີ້ຄືໄຄແຫຼະ. ມື້ນີ້ນັ່ງແບບຊີ້ບໍ່ໄດ້ປວດບໍ່? ບໍ່ ແຕ່ຢາກນອນແລ້ວບັດ. ແຕ່ຢາກນອນ. ຢາກນອນກໍໃຫ້ເພິ່ນໃສ່ຕົວນີ້ເບິດກ່ອນເດ້ເນາະ ເພື່ອຢາກນອນ. ຢາໃສ່ນ້ຳເກືອ ຂົມ ຂົມເບິດປາກ. ຂົມແຮງບໍ່ດຽວນີ້? ຂົມ ເພິ່ນໃຫ້ໃສ່ອັນນີ້ແຫຼະ ຄົບຫ້າມື້. ຄັນຊິເວົ້າກໍແນວຂົມນີ້ແນວມາດນະເນາະ. ຈັກແຫຼະ ຢາມັ້ງ ຢາສະໝານແຜບໍ່ ຄ້າຍໆວ່າຢາຂ້າເຊື້ອນຳ. ບັດນີ້ອັນ ຕ້ອງມີຢາອັນໃຫ້ເມືອກິນນຳແດ່ເນາະ ເມື່ອວານນີ້ກໍ. ແມ່ນ ທ່ຽງຍັງບໍ່ທັນໄດ້ກິນຢູ່ຫັ້ນແຫຼະ ໃສ່ຢາຢູ່ ໃສ່ຢາແລ້ວຫັ້ນແຫຼະ ກິນ ໃສ່ຢາແລ້ວກໍກິນເຂົ້າແລ້ວຈັ່ງກິນເນາະ. ໂອ້ຍ ເນາະ ພີ່ນ້ອງ ຂອງທີ່ຄະລຳແຫຼະ. ອັນນີ້ໃບຄະລຳພີ່ນ້ອງເນາະ ໃບຄະລຳແນວຢູ່ແນວກິນ. ອ່ານເບິ່ງກ່ອນພີ່ນ້ອງເອີຍ. ເຈົ້າອ່ານແລ້ວບໍ່? ອ່ານແລ້ວ. ເອົາ ອັນນີ້ກໍຖ້າອ່ານເບິ່ງແລ້ວກໍດຽວຊິອ່ານໃໝ່ເດີຊະເດີ. ດຽວໄປລອຍກິນອີກບໍ່ໄດ້ເດ້. ເວົ້າບໍ່ໄດ້ ມັນຫິວ ອ່ານແລ້ວກໍຕ້ອງຟັງນຳເດ້ເນາະ. ຈາກທີ່ຫ້າມແຮງ ຍັງເວລາກິນມັນກໍ ໂອ້ຍ ອ່ານຟັງນຳເດ້ ຄະລຳນີ້ເດ້ເນາະ. ແມ່ນວ່າຮູ້ຢູ່ ໄປລອຍກິນບໍ່ໄດ້ເດ້. ເຮົາ ອັນນີ້ໃບຄະລຳມົດລູກພີ່ນ້ອງ ກ່ຽວກັບຕົວຮັກສາຕົວນີ້ແຫຼະເນາະ ທາງແພດເພິ່ນບອກມາເນາະ ກະບໍ່ໃຫ້ກິນອາຫານທີ່ມີລົດຈັດ ຫຼືວ່າເຜັດ ຫວານ ເຄັມ ເປັນມັນ ຫຼືວ່າອາຫານດິບ ອາຫານທະເລ ອາຫານທອດ ຂອງໝັກ ຂອງດອງ ຕຳບັກຫຸ່ງ ປາແດກ ສົ້ມຕຳ ໜໍ່ໄມ້ ເຫັດ ໄກ່ ເປັດ ຫອຍ ກາແຟ ຫຼືວ່າຕະລຽງ ຫຼືວ່າກາແຟພວກນ້ຳເນາະ ພວກນີ້ນີ້ ຊາຂຽວ ຊານົມ ນ້ຳອັດລົມ ເຫຼົ້າເບຍ ໝາກທຸລຽນ ໝາກເງາະ ໝາກຂຽບ ໝາກລຳໄຍ ໝາກລິນຈີ ບໍ່ຄວນມີເພດສຳພັນລະຫວ່າງມົດລູກອັກເສບ ມົດລູກມີບາດແຜ ຫຼືກຳລັງການປິ່ນປົວ. ບໍ່ຄວນກິນອາຫານທີ່ຍ່ອຍຍາກ ເຊັ່ນ ເຂົ້າໜຽວ ປີ້ງ ຈີ່ ຈະເຮັດໃຫ້ມົດລູກຟື້ນໂຕຊ້າ ແຜເກີດອັກເສບຂຶ້ນກວ່າເກົ່າ. ອໍ ເປັນງ່າຍໆ ຈະໃຫ້ ຄັນວ່ານັ້ນກໍກິນເຂົ້າເຈົ້າຢ່າງດຽວ. ວ່າມັນຍ່ອຍງ່າຍ. ຖ້າວ່າກິນເຂົ້າໜຽວ ມັນຈະທຳໃຫ້ແຜຫາຍຊ້າ ແບບພວກທີ່ຍ່ອຍຍາກຫັ້ນນະ. ອັນນີ້ຄືຂໍ້ຫ້າມ ອັນນີ້ເນາະ ນີ້ຂໍ້ຫ້າມພີ່ນ້ອງ. ບັດນີ້ຂໍ້ກິນ ບັດນີ້ເນາະ ຂໍ້ກິນນີ້ຄື ຄວນກິນອາຫານທີ່ຍ່ອຍງ່າຍ ເຊັ່ນ ອາຫານຕົ້ມ ໜຶ້ງ ຜັກ ຊີ້ນປາ ໝູ ບໍ່ຕິດມັນ ແກງຈືດ ເຂົ້າຈ້າວ ຈົກ ເຂົ້າປຽກ ໝາກໄມ້ ໝາກຫຸ່ງສຸກ ໄຂ່ຕົ້ມ ຜັກກາດ ຄະນ້າ ຜັກບຸ້ງ ແຄຣອດ ບຣອກໂຄລີ ແກງຈືດ ເປັນພວກຕ່າງໆຫັ້ນແຫຼະເນາະ ຄັນຊິເວົ້າກໍຫຼາຍຢ່າງ. ອັນນີ້ໃບຄະລຳ ເກັບໄວ້ ເອົາ ຢ່າລືມເດ້ ນີ້ເດີ ເອົາໄວ້ໃນນີ້ເດ້. ເວລາຄົນມັນຢາກໄປ ຢາກມາລືມບໍ່ໄດ້ເດ້ ຕິດໄວ້ໃນກາງເກງໂລດ. ເວົ້າອີ່ຫຼີ ຄະລຳໝົດ. ຄັນວ່າຍ່າງເຫັນຂອງກິນນີ້ຕ້ອງຈົກໃບໂຕນີ້ອອກມາ ມາສືບເບິ່ງໃບໂຕນີ້ກ່ອນ ບໍ່ມີກິ່ນນີ້ຄືບໍ່ຕ້ອງກິນ. ເມື່ອຍເລີຍວ່າຄະລຳແບບຂອງທີ່ແບບກິນແລ້ວມີແຮງນະ ພວກນີ້ເນາະ ຂອງທີ່ເພິ່ນຫ້າມເລີຍເດ້ ຍິ່ງກິນຍິ່ງມີແຮງ. ໂອ້ ທີ່ຜ່ານມານີ້ກໍຄະລຳໄດ໋ນີ້ພີ່ນ້ອງ ຄືໄປຫາໝໍຮັກສາມາຕະຫຼອດ ຄະລຳແນວຢູ່ແນວກິນກໍບໍ່ເຫັນຊິເຊົາຫຍັງຈັກເທື່ອ. ຈົນຈ່ອຍບໍ່? ຈົນຈ່ອຍຈົນແຫ້ງຊິລົ້ມນະ. ໝໍບໍ່ຮູ້ໂລດ ວ່າແຕ່ວ່າຫຸ່ນດີຕິ ວ່າແຕ່ລະຫຸ່ນດີ ມີແຕ່ວ່າຫຸ່ນດີ ວ່າແຕ່ອົດເຂົ້າອົດນ້ຳບໍ່? ກິນຂອງແຊບນຳໝູ່ບໍ່ໄດ້ນີ້ແຫຼະ ເຊັ່ນຂອງໝັກ ຂອງຕຳບັກຫຸ່ງ ພວກນີ້ກໍກິນນຳໝູ່ບໍ່ໄດ້. ມີແຕ່ໄປນັ່ງເບິ່ງຊື່ບໍ່? ຂອງຈະເລີນອາຫານໄດ້ນີ້ນະ. ນີ້ຄັກແລ້ວເນາະ ໜໍ່ໄມ້ເພິ່ນກໍບໍ່ໃຫ້ກິນບາດນີ້ ແຕ່ກີ້ວ່າກິນໜໍ່ໄມ້ໄດ້ ໜໍ່ໄມ້ກໍມີແລ້ວເນາະ ເພິ່ນຫ້າມ. ເພິ່ນບໍ່ໃຫ້ກິນນີ້ແຫຼະ. ແຕ່ກີ້ບໍ່ໄດ້ກິນຕຳບັກຫຸ່ງ ກິນແກງໜໍ່ໄມ້ກໍຍັງໄດ້ຫັ້ນນະ. ອັນນີ້ໜໍ່ໄມ້ກໍຫ້າມບາດ ເພິ່ນກໍຫ້າມກິນ ລະຫວ່າງປິ່ນປົວນີ້ແຫຼະ ພີ່ນ້ອງເອີຍ. ຖ້າປິ່ນປົວແຜຫາຍແລ້ວກໍຈັ່ງກິນນະ. ຈັກຊິເປັນແນວໃດແລ້ວ ລໍແຕ່ຂຶ້ນໄປລ້າງແຜນີ້ແຫຼະ. ເນາະ ກະຈັບໂທລະສັບມາກະທາງພີ່ນ້ອງ FC ເນາະ ກະສົ່ງມາໃຫ້ກຳລັງໃຈພີ່ນ້ອງເອີຍເນາະ ແລ້ວກະກ່ຽວກັບມາຮັກສາກ່ຽວກັບມົດລູກເນາະ ກະຫຼາຍພີ່ນ້ອງເອີຍເນາະ ຂໍຂອບໃຈພີ່ນ້ອງຫຼາຍໆເດີເນາະ ທີ່ ໂອ້ຍ ຂອບຄຸນຫຼາຍໆ ເປັນຫ່ວງເປັນໃຍເນາະ. ນີ້ແຫຼະເພິ່ນເວົ້າຢູ່ ເວລາເຈັບເວລາປ່ວຍ ຢາກຮູ້ວ່າມີຄົນຮັກຄົນແພງ. ນີ້ໄດ້ພີ່ນ້ອງເອີຍ ແມ່ນແລ້ວເພິ່ນວ່າເນາະ ຢາກຮູ້ຄົນຮັກຄົນແພງ ຕ້ອງເບິ່ງເວລາເຈັບເວລາເປັນເນາະ. ພີ່ນ້ອງເພິ່ນວ່າຄືບໍ່ຍົກມົດລູກອອກເລີຍ? ໂອ້ໂຫ ຖ້າມັນກະມັນບໍ່ໄດ້ ເພິ່ນເລີຍຈັ່ງຍົກ ຈັ່ງບໍ່ເສຍເງິນຫຼາຍເທື່ອເພິ່ນວ່າ. ຍົກມົດລູກອອກມັນງ່າຍໆເດ້ພໍ່. ເອົາ ຈັກແລ້ວ ມັນບໍ່ໄດ້ມີຫຍັງເດ້ ມັນແບບ ໂອ້ຍ ເອົາງ່າຍ ຄົນບໍ່ມີມົດລູກບໍ່ໄດ້ດີເດ້. ມັນດີຢູ່ ແຕ່ວ່າມັນຫາກຍັງບໍ່ຮູ້ຄືກັນ ເວົ້າເຖິງ ເພິ່ນ ມັນກໍຫຼາຍຄົນຢູ່ ເພິ່ນກໍວ່າຫຼັງຈາກຍົກມົດລູກມາກໍກິນນ້ຳໝາກພ້າວ ແລ້ວກໍກິນພວກວິຕາມິນເສີມ ກໍຄືປ້າຈ້ອຍນີ້ແຫຼະ ລາວກໍກິນພວກວິຕາມິນເສີມ. ລາວບໍ່ໄດ້ຍົກອັນນີ້ນະ. ຮະ? ລາວບໍ່ໄດ້ຍົກ. ເອົາ ບໍ່ໄດ້ຍົກບໍ່? ບໍ່. ອັນນີ້ຖ້າເປັນນີ້ຄືຍົກບໍ່? ຄືປ້າຈ້ອຍນີ້ລາວຕັດປີກມົດລູກຊື່ໆ. ອໍ ເອົາປີກມົດລູກອອກຊື່ ເພາະວ່າປີກມົດລູກລາວແຕກເດ້ ເລືອດໄຫຼບໍ່ຢຸດຄືຂອງປ້າຈ້ອຍນະ. ຄືເລືອດອອກນຳປີກມົດລູກຕະຫຼອດເດ້ ມັນກໍເລີຍຕ້ອງຜ່າຕັດປີກມົດລູກຄືຂອງປ້າຈ້ອຍນະ. ຊ່າງແມ່ນ ອັນນີ້ກໍເພິ່ນກໍບໍ່ໄດ້ແນະນຳວ່າໃຫ້ເອົາມົດລູກອອກເດ້. ອັນນີ້ເພິ່ນຊິຮັກສາກ່ອນຊັ້ນບໍ່? ເພິ່ນກໍແນະນຳແຄ່ວ່າໃຫ້ຜ່າຕັດນ້ອຍ ແບບວ່າຜ່າຕັດແບບ ອັນນີ້ເພິ່ນຮ້ອງເຊັນເຊີບໍ່? ເຊັນເຊີ ເອີ ເຊັນເຊີຕົງທີ່ມັນເປັນແຜອະ. ໂຕນີ້ແຫຼະ ຢ້ານວ່າຕັດອອກໄປແລ້ວ ຢ້ານພີ່ນ້ອງເພິ່ນວ່າຢ້ານມັນບໍ່ເຊົາ ຢ້ານມັນກັບມາອີກ. ຈັ່ງໃດ ຈັ່ງວ່າແມ່ນ້ອງເປີວກໍບໍ່ຮູ້ ກາຣັນຕີບໍ່ໄດ້ນັ້ນ ແຕ່ວ່າທາງແພດເພິ່ນໃຫ້ ຮັບປະກັນວ່າພາຍໃນ 5 ມື້ນີ້ແລ້ວ ອັນຫາຍເຊົາ ແຜເຊົາ ແຜຫາເຊົາ ແມ່ນ ແຄ່ແຜວ່າມັນດີຂຶ້ນ ພາຍໃນ 5 ມື້ເນາະ ແມ່ນ ແຕ່ວ່າພວກນັ້ນນະ ເພິ່ນກໍບໍ່ຮູ້ ແບບ ເພິ່ນກໍວ່າມັນສ່ວນໜ້ອຍນະ ເພິ່ນວ່າຊິກັບມາເປັນ ນອກຈາກວ່າເຮົາເປັນແຜໃໝ່ບໍ່ ແຜທີ່ເຮົາຮັກສາບໍ່ຫາຍຊີ້ນະ ມັນກຳເລີບຂຶ້ນມາອີກຊີ້ນະ. ຊັ້ນຊະ ມີແຕ່ວ່າເຮົາ ຄັນວ່າແຜເຊົາແລ້ວ ເມືອເຮົາກໍຮັກສາຄະລຳເອົາອີກບັດນີ້. ຄະລຳ ຄະລຳຄືຫ້າມນອນນຳຜົວ ຜົວລະຄະລຳເອົາຜົວ. ນອນຊື່ໆກໍໄດ້ຢູ່ລະຫວາ? ນອນໄດ້ຢູ່ ນອນຊື່ໆ ເນາະ ເນາະ. 2 ເດືອນເພິ່ນກະວ່າແຜເຮົາຫາຍ. 2 ເດືອນ 3 ເດືອນພຸ້ນແຫຼະ ເປັນປີພຸ້ນແຫຼະ ເພິ່ນໃຫ້ຄະລຳກໍໄດ້. ໂອ້ຍ ແລ້ວໃສ່ເນາະ ກໍຊິໄປເປັນໝັນເທົ່ານັ້ນລະ. ເພິ່ນເນາະ ວ່າໃຫ້ເພິ່ນຄະລຳໃຫ້ພີ່ນ້ອງແດ່. ໂອ້ ເອົາ ຄະລຳກໍຄະລຳເນາະ ເຮັດນີ້ໄດ້ໃສ່ພີ່ນ້ອງເອີຍ ເພື່ອສຸຂະພາບ ຈຳເປັນແຫຼະ. ເອີຍເນາະ ຂໍໃຫ້ຫາຍດີຫາຍເຊົາ. ຖາມໝູ່ ໝູ່ກໍບໍ່ເຄີຍເຮັດແບບນີ້ ເຮົາກໍບໍ່ຈັກ ຈັກຊິໄປປຶກສາໃຜ ໃຜກໍຍັງບໍ່ເຄີຍຜ່ານໝູ່ກໍໄດ້. ເວົ້າອີ່ຫຼີ ມັນບໍ່ຈັກຊິປຶກສາໃຜເດ້ ມັນເຮັດແບບ ຄິດວ່າມັນຊິດີກໍເລີຍເຮັດໄປ ເຮັດໄປເລີຍຫັ້ນນະ. ເຮົາບໍ່ຢາກຢູ່ໃນຈຸດ ຈັກໜ້ອຍຫາຢາມາກິນ ຈັກໜ້ອຍມາຫາຢາມາກິນຫາ ອັນນີ້ເຮົາກໍບໍ່ຮູ້ວ່າຊິດີຂາດບໍ່ ເຮົາກໍບໍ່ຈັກ ລອງສ່ຽງເບິ່ງ ເອົາວິທີອື່ນຫັ້ນນະ. ທີ່ຜ່ານມາກໍທັງສອດທັງກິນນະ ສຳລັບ ແຕ່ວ່າອັນນີ້ເຮົາມານີ້ຖືວ່າສຸດແລ້ວເດ້ນີ້ເນາະ ລະດັບໜຶ່ງແລ້ວ ເພາະວ່າທີ່ຜ່ານມາມີແຕ່ກິນຢາກັບໄປກວດເລັກໆນ້ອຍ ໆ ແລ້ວກໍຍັດຢາ ເທົ່ານັ້ນນະ ມີແຕ່ໄປສ່ອງເບິ່ງຊື່ໆເນາະ ໄປສ່ອງເອັກໂກ ແລ້ວກໍເອົາຢາມາໃຫ້ກິນ ແລ້ວກໍບໍ່ຫາຍ ແຕ່ວ່າອັນນີ້ເພິ່ນເລເຊີອອກເລີຍພີ່ນ້ອງ. ຖືວ່າອັນນັ້ນຢູ່ ຄືວ່າລະແຜມັນທັນໄດ້ຫາຍ ແລ້ວກໍຍັງບໍ່ຕອບບໍ່ໄດ້ວ່າມັນຈະເປັນແນວໃດ ຟັງເບິ່ງຊີ້ແຫຼະ ໄປເລື້ອຍໆ. ຖ້າວ່າຄືແມ່ນ້ອງປິວມັນຫາຍຂາດເລີຍນີ້ ກໍຖືວ່າເຮົາເຮັດແບບນີ້ໄດ້ນະ ຕົວຢ່າງ. ກໍໄດ້ເຮັດ ເອົາຊະເນາະ ມີແຕ່ວ່າຫັ້ນແຫຼະ ດຽວຈັ່ງຕິດຕາມອາການຊ່ວງແລງໆນຳກັນອີກເທື່ອໜຶ່ງພີ່ນ້ອງເນາະ ເພາະວ່ານີ້ກໍລໍໃຫ້ເພິ່ນໃສ່ຕົວນີ້ກ່ອນ ກໍຊິນັ່ງລໍຖ້າຢູ່ນີ້ແຫຼະ ທາງນ້ອງເປວກະ ກໍລ້າງແຜບາດ ຈົບຈາກນີ້ກໍໄປລ້າງແຜ ແລ້ວກໍກິນເຂົ້າ ແລ້ວກໍແມ່ນກິນຢາ ແລ້ວກໍແມ່ນວ່າ ອັນນັ້ນແຫຼະບາດນີ້ພີ່ນ້ອງເນາະ ຮ້ານກໍປິດສອງມື້ ໃຫ້ປ້າໄປເປີດໃຫ້ ຄ້າກໍປິດສອງມື້ແລ້ວເນາະ ເງິນຈ່າຍຄ່າຢາກໍຫົດຫ່ວຍ ຂອງບໍ່ໄດ້ຂາຍພໍແຮງເນາະ ບໍ່ມີເດ້ ມັນຍາກ ເຮັດຈັ່ງໃດຊະ ເປີດຮ້ານຄ້າອີກ ພໍໄດ້ມາຈ່າຍຄ່າຢາ ປິດຊ້ຳບັດນີ້ ບອກປ້າ ບອກປ້າແມ່ແນ່ໆ ລາວບໍ່ໄດ້ໄປໃສມື້ນີ້ ລາວຊິໄປເປີດໃຫ້ຢູ່. ມາຊະເນາະ ເອົາງ່າຍວ່າຊ່ວງນີ້ຊ່ວງແບບມັນເປັນເນາະ ຫຼີກບໍ່ໄດ້ເນາະ ຊ່ວງເປັນເພິ່ນຮ້ອງ ຊ່ວງເປັນຫຼີກລ່ຽງບໍ່ໄດ້ ເພິ່ນຮ້ອງວ່າຊ່ວງເປັນ ຊ່ວງຢູ່ດີມີແຮງກະຢູ່ດີມີແຮງ ແຕ່ຊ່ວງເປັນກໍຄືເປັນ ກໍຄືຈັ່ງຊີ້ລະ ແບບວ່າມັນຫຼີກລ່ຽງບໍ່ໄດ້. ຄິດວ່າເລື່ອງເຈັບໄຂ້ນີ້ບໍ່ໄດ້ຄ່ອຍເປັນນະ ມາເປັນແຕ່ເລື່ອງດຽວນີ້ ເຮົາຊິຕາຍກໍຕາຍໃນໂລກດຽວນີ້ແຫຼະ ແມ່ນ້ອງປິວ ຄິດແນວນີ້ແຫຼະ ມັນເປັນບໍ່ເຊົາເນາະ ເຮົາຊິຕາຍກໍຕາຍໂລກດຽວນີ້ແຫຼະ ບໍ່ແມ່ນກ່ຽວກັບນີ້ແຫຼະ ພວກນີ້ແຫຼະ ວ່າເຈັບໄຂ້ບໍ່ໄດ້ຄ່ອຍເປັນນຳໝູ່ ແຕ່ວ່າເສຍເງິນນຳໂລກນີ້ນະ ໂອ້ ຫຼາຍ. ວ່າຊະ ດຽວລໍຕິດຕາມເບິ່ງໃຫ້ພີ່ນ້ອງເອີຍ ຈັກຊິເປັນໃດ ຖ້າວ່າແມ່ນ້ອງເປວເຮັດ ຖ້າວ່າມັນຫາຍຂາດກໍໃຫ້ພີ່ນ້ອງຈະໄດ້ເຮັດນຳເນາະ ມັນ ໂດຍ ຈະໄດ້ດີ ແຕ່ລະຄົນເຈີບັນຫາແບບນີ້ຫຼາຍ ຜູ້ຍິງເຮົານີ້ ຈັກມັນເປັນນຳຫຍັງລະ ເປັນນຳອາຫານການກິນບໍ່? ຈັກບໍ່ຮູ້ຄືກັນ. ຄັນຊິເວົ້າວ່າທຳຄວາມສະອາດ ມັນກໍທຳຄວາມສະອາດກັນທຸກຄົນນະ ສ່ວນຫຼາຍກໍຜູ້ຍິງກໍເກືອບທຸກຄົນນະ ທີ່ການສຶກສາເບິ່ງໃນຢູທູບມາ ເພິ່ນເວົ້າມານີ້ກໍເກືອບທຸກຄົນ ແຕ່ບໍ່ຮູ້ວ່າເປັນໜ້ອຍຫຼືຫຼາຍ ຢູ່ນຳອາຫານການກິນແນ່ໆ ເພາະວ່າອາຫານການກິນມັນມາໃໝ່ ມາໃໝ່ເລື້ອຍໆເດ້. ອາຫານການກິນກັບເຮົາດູແລເຮົາແດ່ນຳແມ່ຫັ້ນແຫຼະ ໂຕນີ້ນຳ. ເຮົາຄົນສະໄໝກ່ອນກໍເປັນຢູ່ຫາ ບໍ່ໄດ້ຄ່ອຍເປັນແຮງຂະໜາດນີ້ເນາະ ຊຸມື້ນີ້ຮັກສາບໍ່ຄ່ອຍເຊົາໄດ້ຫຍັງ. ໄປ ຊະເນາະ ສ່ຳນັ້ນແຫຼະ ດຽວຈັ່ງ ອັນນີ້ພີ່ນ້ອງເອີຍເນາະ ດຽວຈັ່ງອັບເດດອາການນຳກັນອີກເທື່ອໜຶ່ງເນາະ. ຕອນນີ້ກໍຍັງສະລຶມຊຶງໆຢູ່ພີ່ນ້ອງເອີຍ ຊຶງຢາ ເລີຍ ຊຶງໆຊັງຢູ່ເນາະ. ດຽວໃຫ້ເພິ່ນນອນນີ້ຈັກໜ້ອຍກ່ອນ ແລ້ວປົດນີ້ກໍຈັ່ງວ່າ ອັນນີ້ຈັ່ງວ່າກັນບາດນີ້ເນາະ. ຈັກໜ້ອຍ ຕົວນີ້ເຊົາ ຕົວນີ້ຂຶ້ນອີກ ພໍແຮງແລ້ວເນາະ ສຽງ ຖ້າລອຍຂຶ້ນນີ້ຫຍຸ້ງອີກ ພໍແຮງນີ້ຊິໄດ້ໄປຮອດໂຮງບານຕາກສິນຢູ່ຝັ່ງໄທພຸ້ນແຫຼະ ໄປເຊັກປະຫວັດຄືນອີກແລ້ວ. ບໍ່ຮູ້ວ່າລົບລ້າງແລ້ວບໍ່ຈັກ ຍັງຢູ່ເນາະ. ຮະ? ຍັງທັນໄດ້ລົບລ້າງ. ຄັນວ່າເພິ່ນລົງຄອມໜ້າຈະຍັງຢູ່ດອກເນາະ. ໂອ້ຍ ບໍ່ເວົ້າ ບໍ່ເວົ້າ. ເອົາ ໂອເຄ ສະບາຍດີພີ່ນ້ອງເນາະ. ໂດຍ ໂອ້ຍ ເອົາ ຈັ່ງໃດກະຄືເກົ່າເດີພີ່ນ້ອງເດີເນາະ. ຂອບມຸກຂອບໃຈພີ່ນ້ອງຫຼາຍໆເນາະ ເບິດສູ່ຜູ້ສູ່ຄົນ ຢູ່ພາຍໃນ ແລະກະຕ່າງປະເທດເນາະ ເຂົ້າມາຊົມ ແລະກະເປັນກຳລັງໃຈໃຫ້ໃນຄອບຄົວເຮົາຕອນນີ້ ແລະເວລານີ້ເນາະພີ່ນ້ອງເນາະ. ຖືວ່າສຳຄັນທີ່ສຸດກ່ຽວກັບສຸຂະພາບຮ່າງກາຍໃນຄອບໃນຄົວນີ້ ບໍ່ມີໃຜຢາກໃຫ້ມັນເປັນ ແຕ່ວ່າມັນເປັນມາແລ້ວກະຍອມຮັບໄດ້ພີ່ນ້ອງ ຍອມຮັບແລ້ວກໍຕ້ອງດູແລຮັກສາ ເບິ່ງແຍງກັນຫັ້ນແຫຼະພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ຈັ່ງໃດກໍຂອບມຸກຂອບໃຈພີ່ນ້ອງ FC ຫຼາຍໆເດີເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນເນາະ ພົບພໍ້ກັນໃນຄລິບໜ້າເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ. ສະບາຍດີ.